ກັບມາຄືນຂະບວນການຂອງ RAG Retrieval Augmentation ໃນຕອນນີ້ ນັ້ນກໍຄືການນຳຂໍ້ມູນເຂົ້າ ຫຼື ການໂຫຼດເອກະສານ. ຕອນນີ້ເຮົາກຳລັງຮຽນຮູ້ກ່ຽວກັບການໂຫຼດເອກະສານຜ່ານ Colab ເນາະ. ເພາະວ່າເຮົາລອງເຮັດ VS Code ລະ ມັນບໍ່ສຳເລັດ ແຕ່ກໍບໍ່ຮູ້ວ່າເປັນຫຍັງ ກະຢ່າຫົວມັນ ຮຽນ Colab ນີ້ໄປຕໍ່. ໃນການໃຊ້ກ່ຽວກັບ Document Loader ມີ ກໍບໍ່ມີຫຍັງຫຼາຍເນາະ. ກ່ອນອື່ນເຮົາກໍຕ້ອງຕິດຕັ້ງ pip install LangChain Community ນີ້ເນາະ. ຫຼັງຈາກນັ້ນເຮົາກໍໂຫຼດ LangChain Community Document Load Text Loader. ໃນທີ່ນີ້ເຮົາເຊບໄຟລ໌ໄວ້ນີ້. ວິທີເຊບໄຟລ໌ກໍບໍ່ມີຫຍັງເນາະ. ເຮົາເຂົ້າມານີ້ເນາະ ອັບໂຫຼດ ຫຼື ຈັບເອກະສານມາວາງຫັ້ນເລີຍກໍໄດ້. ຂໍ້ມູນເຮົາຢູ່ໃສ? ຢ່າງເຊັ່ນວ່າຢູ່ໃນນີ້ GitHub ຕົວນີ້ visa.text.exe ແລ້ວກໍໂຫຼດຂຶ້ນມາ visa ນີ້. ໃນທີ່ນີ້ ດຽວເຮົາຈະລອງເປີດໃຫ້ເບິ່ງຂໍ້ມູນພາຍໃນນີ້. ຂໍ້ມູນພາຍໃນນີ້ມີກ່ຽວກັບຂັ້ນຕອນຂະບວນການນັກສຶກສາລາວ ເຮົາຈະໄປຂໍວີຊາຈາກລາວເຂົ້າມາຮົງກາລີ ແລ້ວເຮົາຈະດຶງເອົາຂໍ້ມູນພວກນີ້ ເພື່ອມາສ້າງເປັນ AI Chatbot ໃຫ້ນັກສຶກສາໃນຕໍ່ໜ້າຂອງປີນີ້. ເຮົາຈະມາເລີ່ມຕົ້ນຈາກໃນການໂຫຼດ LangChain Document Loader. ໃນ Loader ນີ້ text ນີ້ເຮົາເບິ່ງ URL ຂອງເຮົາ copy path ເຮົາຢູ່ນີ້ text.exe ນີ້ Document Loader Print Document ແລ້ວກໍກົດໂຫຼດ. ມາລອງຣັນເບິ່ງເນາະ. ຕິດ ຫຼັງຈາກເຮົາ install package ຂອງນີ້ ແລ້ວເຮົາກໍມາໂຫຼດ LangChain ຕົວນີ້ກໍຖືວ່າຜ່ານເນາະ. ຄຳສັ່ງສັ້ນໆ ແຕ່ມີຄວາມໝາຍເນາະ, ແຕ່ເພາະວ່າເຮົາເຮັດຫຼາຍເທື່ອແລ້ວມັນບໍ່ຜິດ. Document Loader Print Document Document ເຮົາມີຫຍັງແດ່ ຕິດເດ ມັນກ່ຽວກັບ Regional ນີ້ ນີ້ໝາຍຄວາມວ່າເຮົາເກັບຂໍ້ມູນ Document ນີ້ເຂົ້າໄປໃນ ປ້ອນຂໍ້ມູນເຂົ້າໄປໃນ Data ນີ້ເນາະ, ເຊິ່ງໃນທັງສອງຕົວນີ້ແມ່ນມີຂໍ້ມູນຄືກັນລະທັງສອງຢ່າງນີ້ ໝາຍຄວາມວ່າເຮົາມາຖືກທາງແລ້ວ. Document Loader ຢູ່ໃນ LangChain ຂອງການນຳໃຊ້ Google Colab ນີ້ ຂັ້ນຕອນຕໍ່ໄປເຮົາຈະໄດ້ຮຽນຮູ້ການແບ່ງປັນ ເອີ້ນວ່າການແບ່ງຂໍ້ມູນ ພາສາອັງກິດເອີ້ນວ່າການ chunk ຂໍ້ມູນ ການແຍກເປັນສ່ວນເປັນສ່ວນຂອງຂໍ້ມູນ. ເຮົາເອົາເຂົ້າມາແລ້ວ ເຮົາຈະຈັ່ງໃດ? ເຮົາຈະແຍກເປັນສ່ວນເນາະ. ລາກ່ອນສຳລັບຄລິບນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ.